ມື້ນີ້ແມ່ຂວັນຈະມາເປີດໄພ້ຍິບຊີ ແລະ ແມ່ຂວັນຈະມາເອົາຕົວເລກມົງຄຸນໃຫ້ກັບທຸກຄົນເນາະ ໃຫ້ທຸກຄົນໄດ້ມີໂຊກ ແລ້ວເຮົາຈະມາເບິ່ງວ່າມື້ວັນທີ 16 ນີ້ ວັນໃດຈະເປັນວັນທີ່ວ່າເຮງຢືນໜຶ່ງ ແລະ ເຮົາຈັບຊື້ ແລະ ອາໄສດວງຂອງວັນນັ້ນເນາະ ເປັນທີ່ເພິ່ງຂອງເຮົາໄດ້ ແລະ ເຮົາໄປຈັບສ່ຽງເນາະ. ມື້ນີ້ເນາະ ແມ່ຂວັນຈະມາເປີດໄພ້ຍິບຊີພາດວງໃຫ້ກັບຄົນເກີດທັງ 7 ວັນ ໃນວັນທີ 16 ເນາະ ເປັນປະຈຳວັນທີ 16 ເດີ ບໍ່ໄດ້ວ່າຮອດວັນທີເທົ່ານັ້ນເທົ່ານີ້ເນາະ. ມື້ນີ້ເນາະ ເປັນດວງຂອງຄົນເກີດທັງ 7 ວັນ ໃນຮອບວັນທີ 16 ນີ້ວ່າ ດວງຂອງຄົນເກີດທັງ 7 ວັນ ວັນຈັນຈົນຮອດວັນອາທິດນີ້ ໃຜຈະເຮງ ໃຜຈະຢືນໜຶ່ງເນາະ ໃນມື້ນີ້ເນາະ. ກໍຂໍໃຫ້ສິ່ງດີໆເກີດຂຶ້ນກັບທຸກທ່ານ ແລະກະຂໍໃຫ້ທຸກທ່ານທີ່ວ່າເຂົ້າມາຕິດຕາມຮັບຊົມຮັບຟັງຢູ່ໜ້າໄລຟ໌ສົດນີ້ເນາະ ກໍໃຫ້ທຸກທ່ານຟັງແບບມີສະຕິເນາະ ຟັງເພື່ອເປັນໄກດ໌ລາຍ ຟັງເພື່ອເປັນແນວທາງ ບໍ່ໄດ້ເຈາະຈົງວ່າເປັນດວງຂອງບຸກຄົນໃດບຸກຄົນໜຶ່ງເດີ ມັນເປັນດວງໂດຍລວມ ໂຕໃດບໍ່ດີກໍຟັງໄວ້ເນາະ ໂຕໃດດີແລ້ວກໍໃຫ້ປະຕິບັດເພີ່ມພູນເນາະ. ສິ່ງໃດດວງເຮົາ ພື້ນຖານດວງເຮົາດີຂຶ້ນ ກໍຂໍໃຫ້ມັນດີເລື້ອຍໆເນາະ ໃຫ້ມັນມີຄວາມເຂັ້ມແຂງ ແລະກະສິ່ງທີ່ສຳຄັນເນາະ ຂໍໃຫ້ທຸກຄົນມີກຳລັງໃຈ ແລະກະຝາກໄປເຖິງພີ່ນ້ອງເນາະ ທາງພາກເໜືອແຂວງຫຼວງນ້ຳທາເນາະ ຜູ້ທີ່ວ່າປະສົບໄພນ້ຳຖ້ວມເນາະ ແມ່ຂວັນກໍເປັນກຳລັງໃຈໃຫ້ເດີ. ຂໍໃຫ້ຕັ້ງໃຈເນາະ ເຂັ້ມແຂງເດີ ທຸກຢ່າງກໍຈະຜ່ານໄປເນາະ. ໃນຊ່ວງເວລານີ້ກໍຂອບມົກຂອບໃຈເນາະ ອົງການຈັດຕັ້ງ ອ້າຍທະຫານໃຈກ້າເນາະ ພໍ່ແມ່ປະຊາຊົນທີ່ຢູ່ເຂດໃກ້ຄຽງເນາະ ທີ່ວ່າໃຫ້ຄວາມຊ່ວຍເຫຼືອເນາະ ອຸ້ມຊູແບ່ງເບົາເຂົ້າໃນໃຫ້ທັນເຫດການ ແລະກະຂອບໃຈທຸກຄົນທີ່ວ່າມີນ້ຳໃຈສາກົນນຳກັນເນາະ ທີ່ຮັກແພງຊ່ວຍເຫຼືອເຊິ່ງກັນແລະກັນ ບໍ່ວ່າຈະຢູ່ຂົງເຂດໃດເນາະ ເຮົາກະສົ່ງກຳລັງໃຈໃຫ້ເດີ ສູ້ຊ່ອຍກັນເນາະ ເພາະວ່າມັນເປັນໄພທຳມະຊາດເດີທຸກຄົນເດີ. ເອົາມາເຂົ້າດວງເລີຍເນາະ ຜູ້ໃດວັນຈັນ ພິມຄຳວ່າວັນຈັນ ເລກ 16 ມາຫາແມ່ຂວັນເດີ. ວັນຈັນເນາະ ແມ່ຈະມາດວງຂອງຄົນວັນຈັນກ່ອນເດີທຸກຄົນເດີ. ສຽງຊັດເຈນບໍ່? ໃຜໄດ້ຍິນສຽງຊັດເຈນເນາະ? ບາງຄົນກໍຊິວ່າສຽງບໍ່ຊັດເຈນກໍມີເດີ. ເຮົາອະທິຖານນຳກັນເນາະ. ສາທຸເດີ ຄຸນຄູບາອາຈານ ເຮືອນບຸນນາຄູສັກສິດ ມື້ນີ້ຜູ້ຂ້າແມ່ອອກຂວັນໃຈ ຂໍອະນຸຍາດເປີດໄພ້ອໍຣາໂຄພາດວງໃຫ້ຄົນເກີດທັງ 7 ວັນໃນວັນທີ 16 ນີ້ ຂໍໃຫ້ຄົນເກີດທັງ 7 ວັນໃນຮອບວັນທີ 16 ນີ້ ຂໍໃຫ້ເປັນຜູ້ທີ່ມີໂຊກ ມີຊັບ ມີໄຊຊະນະເນາະ. ສິ່ງໃດທີ່ຂັດສົນ ສິ່ງໃດທີ່ຕິດຂັດ ຂໍໃຫ້ອຳນາດບາລະມີຄຸນຄູບາອາຈານ ຄຸນສິນ ຄຸນທຳ ຄຸນພະຜູ້ມີພະຄຸນ ຈົ່ງກຳຈັດປັດເປົ່າອອກຈາກຄົນທັງ 7 ວັນນີ້ໃຫ້ຫາຍໄປ. ຂໍໃຫ້ຄົນທັງ 7 ວັນທີ່ເປີດໄພ້ອໍຣາໂຄ ທີ່ຜູ້ຂ້າທຳນາຍດວງ ຂໍໃຫ້ມີແຕ່ຄວາມໂຊກດີ ມີໄຊຊະນະ ປອດໄພ ລາບລື່ນ ລ່ຳລວຍ ເຮັງໆ ເດີ ສາທຸ. ດວງຄົນວັນຈັນເນາະ ແມ່ຈະມາຄົນວັນຈັນກ່ອນເດີ ແມ່ຈະມາຄົນວັນຈັນກ່ອນ ແມ່ຈະໃສ່ໄພ້ໜຶ່ງໃບເນາະ ທຳນາຍໃຫ້ກັບທຸກຄົນຄືເກົ່າເດີ. ດວງຂອງຄົນວັນຈັນ ເຮົາຈະໄປເທື່ອລະວັນເນາະ ຫຼັງຈາກໄປວັນຈັນແລ້ວ ແລ້ວເຮົາຈະໄປວັນຄານ ໄປເທື່ອລະວັນເດີທຸກຄົນເດີ. ຂໍຄົນວັນຈັນເດີ ວັນຈັນເນາະ ພິມຄຳວ່າວັນຈັນ ແລ້ວກໍ 16 ມາຫາແມ່ເນາະ. ຢູ່ໃນໜ້າໄລຟ໌ນີ້ເນາະ ຂໍໃຫ້ເຂົ້າໄປແຊໃຫ້ແມ່ແດ່ເດີ ແຊໃຫ້ແມ່ແດ່ເນາະ ເພື່ອໃຫ້ແມ່ເປັນກຳລັງໃຈໃຫ້ແມ່ເດີ. ດວງຂອງຄົນວັນຈັນ ຮອບວັນທີ 16 ນີ້ເນາະ ຂໍໃຫ້ຄົນວັນຈັນເປັນວັນທີ່ໂຊກດີ ເຮັງໆ ປັງໆ ໝານໆ ເນາະ. ຄົນວັນຈັນ The Fool ເນາະ The Fool ມາບອກວ່າ ນະເວລາປັດຈຸບັນນີ້ເນາະ ໃນມື້ວັນທີ 16 ນີ້ ຄົນວັນຈັນຈິດໃຈແບບວ່າເພີດເພີນ ມ່ວນຊື່ນເນາະ ເປັນໂຕຂອງໂຕເອງ ບໍ່ຢາກໃຫ້ໃຜມາບັງຄັບ ບໍ່ຢາກໃຫ້ໃຜມາຫຍຸ້ງກ່ຽວ ແລະກໍບໍ່ຢາກໃຫ້ໃຜມາເປັນນາຍເນາະ. ແລະສຳຄັນ ຄົນວັນຈັນ ການເງິນ ເພິ່ນບອກວ່າໃນມື້ນີ້ເນາະ ການເງິນຈະມີການຈັບຈ່າຍຫຼາຍຢ່າງເກີດຂຶ້ນເນາະ. ດວງຂອງຄົນວັນຈັນນີ້ ເພິ່ນບອກວ່າການເງິນທີ່ເຂົ້າມາເນາະ ສາມາດໝູນເງິນໄດ້ ແລະກໍຫາເງິນເກັ່ງ ໃຊ້ເງິນເກັ່ງເນາະ. ແລະຄົນວັນຈັນນີ້ເປັນຄົນທີ່ວ່າມີເຫດຜົນ ແລະມີຄວາມໃຈນ້ອຍໜ້ອຍໆເນາະ ຢູ່ໃນຈິດໃຈ. ເພິ່ນບອກວ່າຄົນວັນຈັນເນາະ ໄພ້ໃບນີ້ຢາກບອກໃຫ້ຄົນວັນຈັນຮູ້ວ່າ ບໍ່ວ່າຈະເປັນເລື່ອງການເງິນ ບໍ່ວ່າຈະເປັນເລື່ອງການງານເນາະ ຖ້າວ່າຄົນວັນຈັນເນາະ ເປັນຄົນທີ່ວ່າເຮັດວຽກອິດສະຫຼະເນາະ ກໍຈະມີຄວາມເປັນອິດສະຫຼະສູງ. ຄົນວັນຈັນເນາະ ຖ້າຫາກວ່າມື້ນີ້ຜູ້ໃດເປັນໄກເນາະ ເປັນໄກເປັນເຊວ ອາດຈະໄດ້ໂຕແທນ ຫຼືອາດຈະໄດ້ສິນຄ້າ ໄດ້ອໍເດີໃໝ່ໆເຂົ້າມາ. ແຕ່ຄົນວັນຈັນນີ້ຊອບຫຼິ້ນຊອບທ່ຽວເນາະ ໃຈ ມ່ວນຊື່ນ ມີຈິດໃຈມ່ວນຊື່ນ ແລະກະຄົນວັນຈັນນີ້ຈະໄດ້ເດີນທາງໄປທີ່ສະຖານທີ່ແຫ່ງໃດແຫ່ງໜຶ່ງເນາະ ເພື່ອໄປຕິດຕໍ່ພົວພັນ ຫຼືອາດຈະໄດ້ໄປທ່ອງທ່ຽວໃນສະຖານທີ່ໃກ້ພູໃກ້ນ້ຳ ຫຼືສະຖານທີ່ສັກສິດ ສະຖານທີ່ທ່ອງທ່ຽວແຫ່ງໃດແຫ່ງໜຶ່ງເດີ. ແລະໄພ້ໃບນີ້ບອກວ່າຄວາມຮັກຂອງຄົນວັນຈັນເນາະ ຮັກແບບອິດສະຫຼະພາບ ຮັກແບບບໍ່ຜູກພັນ ຮັກແບບບໍ່ເຊັດເດດຕິ້ງເດີ ໄພ້ໃບນີ້ບອກເນາະ. ເພິ່ນບອກວ່າດວງຂອງຄົນວັນຈັນ ຖ້າວ່າເປັນຄົນທີ່ກຳລັງມີຄວາມຮັກເນາະ ເພິ່ນວ່າຮັກແບບບໍ່ຜູກພັນ ແລະກໍບໍ່ຢາກໃຫ້ໃຜມາເປັນນາຍຊີວິດຂອງຕົວເອງ, ຕົວເອງເປັນທີ່ເພິ່ງຂອງຕົວເອງ ແລະຕົວເອງເປັນນາຍຂອງຕົວເອງເນາະ. ສ່ວນການເງິນເນາະ ເພິ່ນບອກວ່າການເງິນນີ້ມີການຈັບຈ່າຍເນາະ, ການເງິນນີ້ມີຄວາມເປັນອິດສະຫຼະ ຫາເກັ່ງໃຊ້ເກັ່ງ, ແຕ່ຄົນວັນຈັນນີ້ເນາະ ຢາກເປັນຄົນທີ່ວ່າໃຊ້ຊີວິດໂດດດ່ຽວ, ໃຊ້ຊີວິດແບບຢູ່ແບບຄົນດຽວເນາະ, ບໍ່ຢາກສົນ ບໍ່ຢາກວົນກັບໃຜ ແລະບໍ່ຢາກຈີລັງກັບເລື່ອງໃດໆທັງສິ້ນ. ສ່ວນສຸຂະພາບເນາະ ເພິ່ນວ່າໃຫ້ລະມັດລະວັງເນາະ, ອັນທີໜຶ່ງຄວາມຄິດ, ອັນທີສອງການຫອບຫືດ ຫຼືວ່າລະບົບຫາຍໃຈເດີ ໃຫ້ກວດຄືນ ແລະອັນທີສາມແມ່ນກະເພາະອາຫານເນາະ, ພະຍາຍາມເດີໂຕນີ້ເນາະ. ອັນນີ້ຄືດວງຂອງຄົນວັນຈັນປະຈຳວັນທີ 16 ເນາະ. ສ່ວນເລກໜ້າໄພ້ຂອງຄົນວັນຈັນເນາະ ຈະມີເລກ 1 ເລກ 0 ເລກ 1 ເນາະ, ເລກ 1 ເລກ 0 ເລກ 1 ອັນນີ້ໄພ້ຂອງຄົນວັນຈັນປະຈຳວັນທີ 16 ເນາະ. ເຮົາຈະມາໄປດວງຂອງຄົນວັນຄານເດີ. ດວງຂອງຄົນວັນຄານເນາະ, ຜູ້ໃດເກີດວັນຄານ ພິມຄຳວ່າວັນຄານ ແລ້ວກໍເລກ 16 ມາຫາແມ່ຂວັນເນາະ. ຜູ້ໃດກໍຕື່ນເຕັ້ນໄດ໋, ແມ່ຂວັນເອງກໍຍັງຕື່ນເຕັ້ນ. ແລ້ວຈັກໜ່ອຍທ້າຍໄລຟ໌ແມ່ຂວັນຊິມາເລົ່າຄວາມຝັນໃຫ້ຟັງເດີ, ເລົ່າຄວາມຝັນໃຫ້ຟັງເນາະ. ສະບາຍດີກັນເບິດທຸກຜູ້ທຸກຄົນເນາະ, ທຸກແຫ່ງທຸກຄົນເນາະ. ສະບາຍດີແມ່ໃຫຍ່ພອນເດີ, ຂອບອົກຂອບໃຈເນາະ ທີ່ວ່າເປັນຕົວແທນໃຫ້ກັບຄອບຄົວເຮືອນບຸນນາກເນາະ ທີ່ວ່າໄດ້ໃສ່ບາດເນາະ. ແມ່ຂວັນໄດ້ກະໂອນເງິນອຸດໜູນເນາະ ຊື້ເຂົ້າຈີ່ປາເຕ ຢູ່ທີ່ນະຄອນຫຼວງວຽງຈັນນຳແມ່ໃຫຍ່ພອນເນາະ, ແລ້ວກໍໃຫ້ເພິ່ນ ວານເພິ່ນ ຂໍຄວາມເມດຕາເພິ່ນ ໃຫ້ເພິ່ນໃສ່ບາດເນາະ, ຢາກທຳບຸນຮ່ວມເພິ່ນເນາະ. ທຸກຄົນເນາະ ເຮົາເຮັດບຸນເຮັດຢູ່ໃສກໍໄດ້ເດີ, ບໍ່ຈຳເປັນທີ່ວ່າຊິໃຫ້ເຮົາຫັ້ນໄປຮອດໄປເຖິງເນາະ. ເຮົາຢາກສ້າງບຸນຮ່ວມໃຜ ເຮົາເຮັດເລີຍເນາະ, ບຸນນັ້ນຈະຊ່ວຍເປີດທິດເປີດທາງ, ໝາຍເຖິງວ່າບຸນນັ້ນຈະສ້າງຄວາມເປັນມິດໃຫ້ເຮົາເນາະ. ອັນນີ້ຄືຄວາມຄິດຂອງແມ່ຂວັນເນາະ. ບັດນີ້ຄົນວັນຄານເນາະ, ຜູ້ໃດເກີດວັນຄານ ພິມເຂົ້າວ່າວັນຄານວັນທີ 16 ເດີ. ດວງຂອງຄົນວັນຄານ ຂໍໃຫ້ວັນຄານເປັນວັນທີ່ໂຊກດີເນາະ. ຈັບສອງໃບ ຈັບໃໝ່. ດວງຂອງຄົນວັນຄານເນາະ, ຫົກໄມ້ມາບອກວ່າ ຂໍສະແດງຄວາມຍິນດີນຳກັບຄົນວັນຄານເດີ. ຄົນວັນຄານ ຟັງເດີ, ດວງສຸຂະພາບເນາະ, ສຸຂະພາບມາກ່ອນເນາະ. ເພິ່ນບອກວ່າໃຫ້ອ່ານສຸຂະພາບເນາະ. ສຸຂະພາບຂອງຄົນວັນຄານເປັນຄົນທີ່ມີຄວາມເຂັ້ມແຂງ, ແຕ່ວ່າຈະເມື່ອຍໃນການຂັບເຄື່ອນ, ຈະເມື່ອຍໃນການເຄື່ອນໄຫວເນາະ, ຈະເມື່ອຍໃນການເໜັງຕີງເນາະ ໃນໜ້າວຽກຂອງຕົວເອງເນາະ. ໂລກໄພໄຂ້ເຈັບນີ້ບໍ່ມີເນາະ, ເມື່ອຍກັບການເຮັດວຽກເດີ, ເພິ່ນວ່າການເໜັງຕີງ ການເຄື່ອນໄຫວເນາະ. ຄົນວັນຄານເນາະ ໃນຊ່ວງເວລານີ້ເນາະ ໃນມື້ນີ້ ຄົນວັນຄານມີດວງໂຊກລາບລອຍສູງເຖິງ 75% ເນາະ. ຄວາມຝັນໃຫ້ໂຊກ, ຍານພາຫະນະໃຫ້ໂຊກເດີ, ຄົນວັນຄານຟັງເດີ, ຍານພາຫະນະໃຫ້ໂຊກ, ຄວາມຝັນໃຫ້ໂຊກ ແລະ ໜ້າວຽກການເງິນການງານຂອງເຈົ້າເນາະ, ເຈົ້າຈະມີອໍເດີໃໝ່ໆ ຫຼື ຈະມີເອກະສານເນາະ. ຄົນວັນຄານນີ້ຈະໄດ້ມີການຂັບເຄື່ອນ ຫຼື ເດີນທາງໄປໃນອົງກອນ ຫຼື ຮຽນຮູ້ກອງປະຊຸມບໍເນາະ, ຈະໄດ້ເດີນທາງໄປໃນສະຖານທີ່ແຫ່ງໃດແຫ່ງໜຶ່ງເນາະ ເພື່ອໄປສຶກສາ ໄປອົບຮົມ ໄປເຂົ້າກອງປະຊຸມຮ່ວມງານຂອງກຸ່ມຄົນຫຼາຍໆຄົນ. ແລ້ວຄົນວັນຄານເນາະ ກໍຈະສາມາດສະແດງເຖິງສັກກະຍະພາບເນາະ ອັນທີ່ເຂັ້ມແຂງ ອັນທີ່ສະຫຼາດສ່ອງໃສ ອັນທີ່ມີແນວຮູ້ແນວທາງເນາະ ແບ່ງປັນໃຫ້ກັບຄົນອື່ນ. ຖືວ່າດວງການງານຂອງຄົນວັນຄານນີ້ແມ່ນເຮັງຢືນໜຶ່ງເນາະ. ອັນນີ້ດວງຂອງຄົນວັນຄານ ໄພ້ບອກວ່າດວງຂອງຄົນວັນຄານນີ້ແມ່ນເຮັງຢືນໜຶ່ງເນາະ ແລະ ຫາກວ່າຄົນວັນຄານເປັນພໍ່ຄ້າຊາວຂາຍເນາະ ເຈລະຈາການຄ້າການຂາຍ ຖືວ່າມີຄວາມສຳເລັດ ແລະ ກໍຈະໄດ້ເກນກຳໄລສູງເດີ. ເພິ່ນບອກວ່າຄົນໂສດເນາະ ຕອນຊ່ວງເວລານີ້ເນາະ ໃນວັນນີ້ເນາະ ເພິ່ນວ່າຄົນໂສດເນາະ ຄູ່ຮັກຂອງເພິ່ນຈະໄດ້ນຳພາສ້າງ ບົດບາດໃໝ່ເນາະ, ຢືນໃໝ່, ຕັ້ງໃໝ່, ລຸກໃໝ່ໃຫ້ແກ່ຄົນວັນຄານ ແລ້ວຄົນວັນຄານກໍຈະປະສົບຜົນສຳເລັດໄດ້ດີເດີ. ເພິ່ນບອກວ່າດວງການເງິນ ເພິ່ນວ່າໄດ້ຈາກໂຊກລາບລອຍເນາະ, ຈາກຍານພາຫະນະເນາະ ແລະ ສິ່ງທີ່ວ່າຄົນວັນຄານເຮັດປະຈຳຢູ່ ນະເວລາປັດຈຸບັນນີ້ ເພິ່ນວ່າໜ້າວຽກການເງິນການງານຖືວ່າມີຄວາມດີອຸດົມສົມບູນເດີ. ເພິ່ນບອກວ່າມີຄວາມດີອຸດົມສົມບູນ ແລະ ຄົນວັນຄານເນາະ ອີກຫຼາຍຄົນອາດຈະໄດ້ພັດພາກກັນ, ອີກຫຼາຍຄົນອາດຈະໄດ້ຢູ່ຮ່ວມກັນເນາະ ເພາະໜ້າທີ່ເດີ ເພິ່ນວ່າ. ແຕ່ຄົນວັນຄານເປັນຄົນທີ່ວ່າຢູ່ໃນຄວາມສະຫງົບ, ຄິດ ແລະ ພິຈາລະນາ, ໃຊ້ຄວາມຄິດໄດ້ດີເນາະ. ເພິ່ນວ່າຄົນວັນຄານເວົ້າໜ້ອຍແຕ່ຕ່ອຍໜັກເນາະ, ຄວາມປາກຄວາມເວົ້າໃຫ້ລະມັດລະວັງເດີ, ຈະໃຊ້ຄຳປາກຄຳເວົ້າຄຳໃດຄຳໜຶ່ງອອກໄປເນາະ ໃຫ້ຄິດພິຈາລະນາດີໆ ເພາະວ່າເຈົ້າກຳລັງຈະເປັນຜູ້ນຳຂອງບຸກຄົນຫຼາຍໆຄົນເນາະ. ອັນນີ້ຄືດວງຂອງຄົນວັນຄານເນາະ ປະຈຳວັນທີ 16 ເນາະ. ຖືວ່າດວງຂອງຄົນວັນຄານນີ້ເຮັງຢືນໜຶ່ງເຖິງ 75% ເນາະ ໃນດວງໂຊກລາບລອຍເດີ, ຄວາມຝັນໃຫ້ໂຊກ, ຍານພາຫະນະໃຫ້ໂຊກເດີ ຄົນວັນຄານເນາະ. ເຮົາມາເບິ່ງເລກໜ້າໄພ້ເນາະ ປະຈຳວັນທີ 16 ເລກຂອງຄົນວັນຄານເດີ ຈະມີເລກ 6 ເລກ 5 ເລກ 1 ເລກ 6 ເລກ 5 ເລກ 1 ເປັນເລກປະຈຳວັນທີ 16 ເນາະ. ເອົາໄປຈັບສຸ່ມສ່ຽງໄດ້ ຢາກຊື້ໂຕໃດກໍໄດ້ເນາະ. ບັດນີ້ເຮົາຈະເດີນທາງມາຮອດຄົນວັນພຸດເນາະ, ຄົນວັນພຸດ. ແມ່ຂໍອະນຸຍາດເນາະ ເຕີມພະລັງງານເນາະ ດ້ວຍນ້ຳຊີວິດ. ແມ່ຂວັນຈະກິນເປັນປະຈຳເນາະ ທຸກເຊົ້າທຸກແລງ. ບາງເທື່ອເຮົາເຮັດວຽກເມື່ອຍເນາະ ເຮົາຂາດວິຕາມິນຊີ ນ້ຳຊີວິດມັນຄ້າຍໆຄືກັນກັບອີ່ຫຍັງ ກັນໂຊມ. ແມ່ຂວັນຄິດຈັ່ງຊັ້ນເນາະ ກິນລົງໄປແລ້ວມັນເຮັດໃຫ້ຮ່າງກາຍເຮົາຫັ້ນມີຄວາມຍືດຫຍຸ່ນເນາະ ມີຄວາມເປັ່ງປັງ ແລ້ວກະຂັບເຄື່ອນສິ່ງທີ່ເສດເຫຼືອໄດ້ເນາະໃນຮ່າງກາຍ. ດວງຂອງຄົນວັນພຸດເດີ ປະຈຳວັນທີ 16 ນະ ເວລາປັດຈຸບັນນີ້ເນາະ ຜູ້ໃດເກີດວັນທີ 16 ເກີດວັນພຸດ ພິມວັນພຸດວັນທີ 16 ມາຫາແມ່ຂວັນ. ຂໍໃຫ້ຄົນວັນພຸດເປັນວັນທີ່ໂຊກດີ ໄດ້ຮັບຄວາມສຳເລັດເຊັ່ນດຽວກັນເນາະ. ວັນຈັນຜ່ານໄປແລ້ວເດີ ໃຫ້ຕິດຕາມຫຼັງການອອນແອໄລຟ໌ສົດແລ້ວເດີ. ຂໍດວງຄົນວັນພຸດເນາະ. ດວງຂອງຄົນວັນພຸດ ຂໍໃຫ້ເປັນວັນທີ່ໂຊກດີ ແລະ ເປັນວັນທີ່ເຮັງປັງໆໝານໆເນາະ ຄືກັບທຸກວັນເລີຍເນາະ. ໃຜເກີດວັນພຸດ ພິມຄຳວ່າວັນພຸດເລກທີ 16 ມາຫາແມ່ຂວັນເດີ. ທຸກຄົນໄດ້ຍິນສຽງແມ່ຂວັນຊັດເຈນຢູ່ບໍ່? ຢ້ານບໍ່ໄດ້ຍິນ. ໜຶ່ງດາບ ໄພໍ່ໜຶ່ງດາບຂອງຄົນວັນພຸດເນາະ. ຄົນວັນພຸດຟັງແມ່ຂວັນເດີ. ໜຶ່ງດາບມາບອກວ່າ ເວລາມື້ນີ້ເນາະ ວັນທີ 16 ຄົນວັນພຸດມີມານະອົດທົນສູງ, ສ້າງຄວາມສຳເລັດໃຫ້ຕົວເອງ, ເປັນຄົນເຊື່ອໃນຊິກເຊັນຕົວເອງ. ທຸກເລື່ອງ, ທຸກເຫດການທີ່ຄົນວັນພຸດປະສົບພົບພໍ້ຢູ່ເນາະ, ໄພໍ່ໃບນີ້ຢາກບອກວ່າຄົນວັນພຸດນີ້ມີຄວາມສາມາດ, ມີພອນສະຫວັນບວກພອນສະແຫວງ, ເປັນຄົນທີ່ວ່າສາມາດຈັດການກັບບັນຫາທີ່ເກີດຂຶ້ນໄດ້. ເປັນຄົນທີ່ໃຊ້ຄວາມເຍືອກເຢັນ, ເປັນຄົນທີ່ໃຊ້ຄວາມລະອຽດອ່ອນເຂົ້າໃນການຈັດການທຸກເຫດການ. ການເງິນ ເພິ່ນບອກວ່າຄົນວັນພຸດມື້ນີ້ເນາະ, ຄົນວັນພຸດຈະມີຄວາມໂຊກດີ, ມີຄວາມເຮັງ, ຈະໄດ້ເງິນຈາກໜ້າວຽກ ແລະ ຈະມີຜູ້ໃຫ້ຄວາມອຸປະຖຳຄ້ຳຊູ. ເຫັນບໍ່? ມົງກຸດເນາະ, ດາບຢູ່ແຕ່ວ່າມີມົງກຸດ. ຄົນວັນພຸດເນາະ ເປັນຄົນທີ່ມີຄວາມສາມາດແກ້ໄຂບັນຫາ, ເຮັດວຽກ, ສ້າງທຳໜ້າວຽກການເງິນການງານ ຜ່ານລຸລ່ວງໄດ້ດີ ແລະ ເປັນທີ່ຍອມຮັບຂອງກຸ່ມຄົນຫຼາຍໆຄົນ. ຄົນວັນພຸດເນາະ ການເງິນໃນມື້ນີ້ເນາະ ໃນຊ່ວງວັນທີ 16 ນີ້ ເພິ່ນບອກວ່າຄົນວັນພຸດຈະມີດວງເຮັງເນາະ, ແຕ່ຄົນວັນພຸດໃນມື້ນີ້ ຕ້ອງໃຊ້ຄວາມເຂັ້ມແຂງ, ຢ່າອ່ອນແອເນາະ. ຟັງຄຳປາກຄຳເວົ້າບຸກຄົນໃດກໍຢ່າ, ຈົ່ງເຊື່ອໝັ້ນໃນສິ່ງທີ່ຕົວເອງເປັນ, ຈົ່ງເຊື່ອໝັ້ນໃນສິ່ງທີ່ຕົວເອງໄດ້ ເດີ ແລ້ວໃຫ້ເຊື່ອໝັ້ນພະລັງບຸນຂອງຕົວເອງ ໄພ້ໃບນີ້ບອກເນາະ. ແລ້ວຄົນວັນພຸດຈະຜ່ານ ດວງການເງິນຂອງຄົນວັນພຸດໃນມື້ວັນທີ 16 ເນາະ ຈະມີການໝູນເງິນເຂົ້າ ແລະ ໝູນເງິນອອກ ກົດອອກກົດເຂົ້າເປັນປະຈຳເນາະ ໃນ VCL1 ເນາະ ໃນວັນເພຂອງແຕ່ລະຄົນເນາະ. ໄພ້ໃບນີ້ບອກວ່າ ຄົນວັນພຸດມີລາຍຮັບເຂົ້າມາຫຼາຍດ້ານ ຫຼາຍທິດ ຫຼາຍທາງ ແຕ່ຄົນວັນພຸດກໍມີການຈັບຈ່າຍສິ້ນເປືອງໄປກັບວັດຖຸສິ່ງຂອງ ເປັນຄວາມຈົບຄວາມງາມເນາະ. ບາງຄົນອາດຈະ ວັດຖຸການຂັບເຄື່ອນ ຄືຍານພາຫະນະ ພາໄປພາມາອາດຈະເພ ໃຫ້ກວດເຊັກຄືນເນາະ. ແລ້ວເພິ່ນບອກວ່າ ດວງໂຊກລາບລອຍນີ້ມີເດີ ດວງໂຊກລາບລອຍຂອງຄົນວັນພຸດນີ້ມີ ແຕ່ມັນຂຶ້ນກັບຖານດວງພື້ນບຸນເນາະ ຖານດວງພື້ນບຸນຂອງແຕ່ລະຄົນເດີ. ບໍ່ແມ່ນວ່າຄົນເກີດວັນພຸດຄືກັນ ອາດຈະດວງຄືກັນໝົດກໍບໍ່ແມ່ນເນາະ. ອັນນີ້ມັນເວົ້າເນື້ອຫາລວມເດີ. ໄພ້ໃບນີ້ຢາກບອກວ່າຄົນວັນພຸດ ຖ້າຫາກເປັນຄົນໂສດເດີ ຄົນໂສດຈະໄດ້ມີການພົບປະ ລົມປາກລົມເວົ້າກັບຊູ້ແຟນເນາະ. ຖ້າເປັນຊາຍກໍຈະໄດ້ພົບຜູ້ຍິງທີ່ເພິ່ງພໍໃຈ ຖ້າເປັນຜູ້ຍິງກໍຈະໄດ້ພົບຜູ້ຊາຍທີ່ເພິ່ງພໍໃຈເນາະ ທີ່ເຝົ້າລໍມາ. ແລ້ວຄົນວັນພຸດເນາະ ຄົນທີ່ມີຄອບຄົວ ເປັນຄົນທີ່ວ່າປະຄັບປະຄອງຊີວິດຄອບຄົວໄດ້ ຊ່ວຍເຫຼືອຄອບຄົວໄດ້. ຖ້າຫາກວ່າຄົນວັນພຸດເນາະ ຫຼືວັນໃດກໍວັນພຸດ ເປັນສີເມຍ ເປັນສີພັນລະຍາເມຍຂອງຄົນວັນໃດ ຄົນວັນນັ້ນຈະມີຄວາມໂຊກດີ ເພາະວ່າຄົນວັນພຸດນີ້ເປັນຄົນທີ່ດວງແຂງ ເປັນຄົນທີ່ດວງແຂງ. ແລ້ວຖ້າຫາກວ່າເປັນຜູ້ຍິງ ຈະເປັນພັນລະຍາເມຍແມ່ສີເຮືອນທີ່ຮູ້ຈັກເຮືອນສາມນ້ຳສີ່ເດີ ທີ່ຮູ້ຈັກເຮືອນສາມນ້ຳສີ່ ເຂົ້າໃຈໃນການປະຄັບປະຄອງຊີວິດເດີ ເຂົ້າໃຈປະຄັບປະຄອງຊີວິດຄູ່ໄດ້. ດວງການເງິນເພິ່ນບອກວ່າມີການໝູນໃນມື້ນີ້ເນາະ ຈະມີການໝູນໃນວັນທີ 16 ແລະ ສຸຂະພາບເນາະ ສຸຂະພາບຄົນວັນພຸດນີ້ຢາກນອນເດິກ ຢາກປວດບ່າໄຫຼ່ ຢາກປວດແຂນ ຢາກຄ້າຍໆຄືແບບເປັນປະດົງຫັ້ນນະ ເຈັບປາບໆໆ ປວດໝ່ອງຫັ້ນໝ່ອງນີ້ຫັ້ນນະ ໃຫ້ກວດເຊັກລະບົບຄືນເນາະ ເສັ້ນເອັນ. ຖ້າວ່າຄົນວັນພຸດເດີ ສິ່ງທີ່ສຳຄັນເນາະ ໃຫ້ໄປນວດຣີແລັກຮ່າງກາຍ. ຄົນວັນພຸດນີ້ເປັນຄົນມັກຈົບມັກງາມເດີ ພະຍາຍາມຕື່ນຂຶ້ນມາ ສ້າງສີສັນໃຫ້ກັບໃບໜ້າຕົວເອງ ສ້າງສີສັນໃຫ້ສັກກະຍະພາບບຸກຄະລິກຕົວເອງເນາະ ໃຫ້ມັນມີຄວາມໂດດເດັ່ນ ແລະ ມັນຈະດຶງດູດຊັບເຂົ້າມາ. ອັນນີ້ຄືດວງຂອງຄົນວັນພຸດເນາະ ຖືວ່າຄົນວັນພຸດເປັນດວງທີ່ເຮງ ເຮງມາດ້ວຍຊິກເຊັນຂອງຕົວເອງ ແລະ ເຮງມາດ້ວຍພື້ນຖານບຸນຂອງຕົວເອງເນາະ. ອັນນີ້ຄືດວງຂອງຄົນວັນພຸດເນາະ. ເຮົາຈະມາເບິ່ງເລກໜ້າໄພ້ຂອງຄົນວັນພຸດເລີຍເນາະ ຈະມີເລກ 9 ເລກ 1 ເລກ 9 ເນາະ ຈະມີເລກ 1 ເລກ 9 ເລກ 9 ເລກ 1 ແລະກະເລກ 9 ເນາະ. ອັນນີ້ຄືດວງຂອງຄົນວັນພຸດເດີ. ເຮົາຈະມາໄປດວງຂອງຄົນວັນພະຫັດເນາະ. ຖ້າວ່າຜູ້ໃດເຂົ້າມາບໍ່ທັນ ໃຫ້ເຂົ້າເບິ່ງຍ້ອນຫຼັງເນາະ. ແມ່ອ່ານໄປແລ້ວເດີ ດວງຂອງຄົນວັນຈັນເນາະ. ເຮົາກໍຟັງເພື່ອເປັນໄກດ໌ໄລນ໌ຄືກັນ. ບາງເທື່ອເນາະ ເຮົາມີໝູ່ ມັນກາຍວັນເກີດເຮົາກໍຢ່າເນາະ ເຮົາມີໝູ່ ເຮົາໄປນັ່ງຫຼິ້ນເຮືອນໝູ່ບໍ ຫຼືລົມປາກລົມເວົ້າກັນ ເຮົາກໍວ່າ ແມ່ຂວັນນີ້ໄດ້ເປີດໄພ້ ຄົນມື້ນັ້ນເປັນຈັ່ງຊີ້ ຄົນມື້ນີ້ເປັນຈັ່ງຊີ້ເນາະ. ເຂົ້າໄປເບິ່ງຄືນຢູ່ໃນການອອນແອໄລຟ໌ສົດເດີ. ແມ່ຂວັນຈະເວົ້າຄືນບໍ່ໄດ້ເນາະ ເພາະວ່າແມ່ຂວັນກໍບໍ່ຈື່ຄືກັນວ່າໄພ້ໃບໃດເປັນຂອງໃຜເນາະ. ມີແຕ່ວ່າເຂົ້າໄປເບິ່ງຍ້ອນຫຼັງເນາະ ຂໍອະນຸຍາດນຳເດີ. ຄົນວັນພະຫັດເນາະ ໃນຮອບວັນທີ 16 ໃຜເກີດວັນພະຫັດ ພິມຄຳວ່າເລກ 16 ມາຫາແມ່ຂວັນເນາະ. ວັນພະຫັດແລ້ວກໍເລກ 16 ເດີ. ດວງຂອງຄົນວັນພະຫັດ ຂໍໃຫ້ເປັນດວງທີ່ໂຊກດີເດີ. ບາງຄົນກໍວ່າບໍ່ເຄີຍເຫັນແມ່ຂວັນໃສ່ເສື້ອສີມ່ວງຈັກເທື່ອ. ແມ່ນ ແມ່ຂວັນກໍບໍ່ຄ່ອຍໄດ້ໃສ່ເນາະ ເພາະວ່າອັນນີ້ໃສ່ຍ້ອນລຳລຶກເນາະ ຄິດເຫັນຕອນທີ່ວ່າແມ່ຂວັນເຄີຍເປັນພະນັກງານນວດເນາະ ຢູ່ດັອກເຕີສາໂລດເນາະ ທີ່ວ່າຕອນນີ້ດັອກເຕີສາໂລດຊິເຫຼືອຕັ້ງແຕ່ເຄື່ອງສຳອາງເນາະ ທີ່ວ່າດວງຈັນເພິ່ນຈຳໜ່າຍຢູ່ເນາະ. ຜູ້ໃດຢາກສວຍຢາກງາມກັບດັອກເຕີສາໂລດ ໄປຫາດວງຈັນເນາະ. ຜູ້ໃດຢາກງາມແບບຄຣີມໄຂ່ມຸກ ມາຫາແມ່. ຜູ້ໃດເກີດວັນພະຫັດເນາະ ຂໍວັນທີ ວັນພະຫັດ ແລ້ວກໍພິມຄຳວ່າເລກ 16 ມາຫາແມ່ຂວັນເນາະ. ຮັບຟັງເພື່ອເປັນດວງໂດຍລວມເດີ ບໍ່ໄດ້ເຈາະຈົງວ່າເປັນດວງຂອງບຸກຄົນໃດບຸກຄົນໜຶ່ງເນາະ. ຟັງເພື່ອເປັນໄກດ໌ລາຍ ຟັງເພື່ອເປັນແນວທາງເດີ ໃຫ້ມ່ວນຊື່ນໄປນຳກັນເນາະ. ມື້ນີ້ບາງຄົນກໍຊິວ່າແມ່ຂວັນຄືມາເວົ້າແບບຫົດຫູ່ ບໍ່ໄດ້ຫົດຫູ່ດອກ ເພາະວ່າມັນເປັນນຳອາກາດມັນຮ້ອນ ແລ້ວກໍຝົນຕົກ ແລ້ວກໍຮ້ອນແດ່ເນາະ. ດວງຂອງຄົນວັນພະຫັດໃນມື້ວັນທີ 16 ເນາະ ຂໍໃຫ້ເປັນວັນທີ່ໂຊກດີ. ໂອ້ ວັນພະຫັດມາແລ້ວເດີ ວັນພະຫັດມາແລ້ວເດີ ວັນພະຫັດເນາະ. ວັນພະຫັດນີ້ໃຈໃຫຍ່ສາຍເປ ນັກສ່ຽງໂຊກ ນັກລົງທຶນ ອັດສະວິນຫຼຽນ ອັດສະວິນຫຼຽນຂອງຄົນວັນພະຫັດ. ໄພໍ່ໃບນີ້ມາບອກວ່າດວງຂອງຄົນວັນພະຫັດ ຄືເປັນຄົນດວງເຮງ. ມື້ນີ້ເນາະ ຄວາມໂຊກດີ ເງິນກ້ອນໃຫຍ່ ຂ່າວດີໆ ອໍເດີໃຫຍ່ໆ ອາດຈະເຂົ້າກັບຄົນວັນພະຫັດເດີ. ຖ້າຫາກວ່າຄົນວັນພະຫັດເນາະ ຈະຕ້ອງການຂາຍທີ່ ຫຼືວ່າເປັນເຊວ ເປັນຊິບປິງເນາະ ເປັນໄກດ໌ລາຍ ອາດຈະມີໄດ້ຮັບເງິນຈາກທາງໄກເດີ. ຈະໄດ້ຮັບເງິນຈາກທາງໄກ ຈະໄດ້ເປັນເງິນກ້ອນເນາະ ບໍ່ແມ່ນເງິນແບບຟຸກໆ ແຕ່ເປັນເງິນກ້ອນທີ່ຄົນວັນພະຫັດຕັ້ງເປົ້າໄວ້ເນາະ ຈະໄດ້ຮັບຄວາມສຳເລັດ. ແລະ ຫາກວ່າຄົນວັນພະຫັດເນາະ ເປັນຄົນທີ່ວ່າມັກສ່ຽງໂຊກ ມັກສ່ຽງໂຊກ ມັກວັດດວງ ຄົນວັນພະຫັດກໍຈະໄດ້ຮັບເຊັ່ນດຽວກັນເນາະ. ເພິ່ນບອກວ່າຍານພາຫະນະສະຖານທີ່ເດີ ຍານພາຫະນະເລກ ຍານພາຫະນະຈະໃຫ້ໂຊກ. ຖ້າວ່າລົດໃຜບໍ່ມີປ້າຍເນາະ ລົດໃຜບໍ່ມີປ້າຍ ໃຫ້ເບິ່ງເລກກົງເຕີ ຫຼືເລກຈັກເນາະ ເລກຈັກເລກຖັງເນາະ ອາດຈະຊ່ວຍຄົນເກີດວັນພະຫັດໄດ້ໃນດວງໂຊກລາບລອຍເນາະ. ການເງິນການງານເດີ ເພິ່ນວ່າ ສ່ວນການເງິນການງານຂອງຄົນວັນພະຫັດຈະໄດ້ເລີ່ມຕົ້ນສິ່ງໃໝ່ໆ ຈະໄດ້ເລີ່ມຕົ້ນແບບໜ້າອັດສະຈັນໃຈ ຈະໄດ້ຮັບຄວາມສຳເລັດ. ປາກເປັນສິນ ວາຈາເປັນສິນ ເພິ່ນບອກວ່າ ປາກເປັນສິນ ວາຈາເປັນຊັບເນາະ. ຄົນວັນພະຫັດຈະໄດ້ໂຊກໄດ້ຊັບຈາກການເຈລະຈາເນາະ ຈາກຄຳປາກຄຳເວົ້າເນາະ ຂອງຄົນວັນພະຫັດ. ຄົນທີ່ເປັນໂສດເດີ ເພິ່ນບອກວ່າ ຄົນທີ່ເປັນໂສດນີ້ເນາະ ບໍ່ສົນບໍ່ວົນ ຕັ້ງໃຈເນາະ ໂສດຕໍ່ໄປເນາະ. ແລະ ຄົນທີ່ມີຄູ່ແລ້ວເນາະ ຈະຊ່ວຍເຫຼືອປະຄັບປະຄອງເນາະ ກ່ຽວກັບເລື່ອງໜ້າວຽກການເງິນການງານໄດ້ດີເນາະ. ຖ້າຫາກວ່າຄົນວັນພະຫັດເນາະ ຄູ່ຜົວເມຍເນາະ ຈະຄິດ ແລະ ຕຶກຕອງເນາະ ຄູ່ກັນ ບໍ່ໄດ້ຂະໜານໃນຄວາມຄິດເດີ ເປັນການຄູ່ກັນ ເປັນການຄູ່ກັນເນາະ ເຮັດວຽກ ໜ້າວຽກການເງິນການງານນີ້ ຊ່ວຍເຫຼືອໃຫ້ຄວາມຄິດເຫັນເຊິ່ງກັນແລະກັນ ແລະ ປະຄັບປະຄອງໃຫ້ກຳລັງໃຈກັນໄດ້ດີ. ຊ່ວງເວລານີ້ເນາະ ເພິ່ນບອກວ່າຄວາມຮັກຂອງຄົນວັນພະຫັດຫວານອົມຊົມພູເດີ. ກິນໝາກນາວກໍວ່າຫວານເດ້ນີ້ ເນາະ. ອັນນີ້ຄືດວງຂອງຄົນວັນພະຫັດເນາະ ນະ. ສຸຂະພາບຂອງຄົນວັນພະຫັດເນາະ ບໍ່ມີການເຈັບປ່ວຍຫຍັງເກີດຂຶ້ນ ມີແຕ່ການປວດເມື່ອຍ ລຸກໂອຍນັ່ງໂອຍ ນັ່ງຫຼາຍກໍເມື່ອຍເດີ ນັ່ງຫຼາຍກໍເມື່ອຍເນາະ. ເພິ່ນວ່າຄົນວັນພະຫັດໃນຊ່ວງວັນທີ 16 ມື້ນີ້ເນາະ ຈະມີການເດີນທາງ ເດີນທາງແລ້ວໄດ້ເງິນເດີ. ຄົນວັນພະຫັດບອກວ່າ ຄັນຕີນລົດຂ້ອຍໝູນນີ້ ແມ່ນເງິນເຂົ້າມາຫາຂ້ອຍ ເພາະວ່າຄົນວັນພະຫັດນີ້ເປັນຄົນທີ່ວ່າ ໃຊ້ເວລາ ໃຊ້ນາທີ ໃຊ້ຊົ່ວໂມງຂອງຕົວເອງນີ້ມີປະໂຫຍດເນາະ ສ້າງລາຍຮັບຈາກການໝູນຊີວິດຂອງຕົວເອງໄດ້ເນາະ. ດວງຂອງຄົນວັນພະຫັດ ໄພໍ່ໃບນີ້ບອກວ່າດວງໂຊກລາບລອຍມີສູງເຖິງ 99% ເນາະ. ອັນນີ້ຄືດວງຂອງຄົນວັນພະຫັດເນາະ. ແລ້ວຄົນວັນພະຫັດເນາະ ໜ້າວຽກການເງິນການງານ ບໍ່ວ່າຈະເປັນອັນໃດກໍຢ່າເນາະ ຄົນວັນພະຫັດສາມາດຜ່ານໄດ້ເນາະ ເພາະວ່າໄດ້ອັດສະວິນຫຼຽນ. ຈະໄປລົງທຶນບໍ່ເນາະ ຫຼືວ່າຈະສຸ່ມສ່ຽງເລກກໍມີຄວາມສຳເລັດເຊັ່ນດຽວກັນ. ຄົນວັນພະຫັດຝັນແມ່ນເນາະ ຄົນວັນພະຫັດຝັນແມ່ນເດີ ຈະໄດ້ໂຊກລາບລອຍເນາະ ຈະໄດ້ໂຊກລາບລອຍ ແລະ ຈະໄດ້ມີການເດີນທາງໄປລົມປາກລົມເວົ້າ ຫຼື ເຈລະຈາໃນເລື່ອງການເງິນ. ຄົນວັນພະຫັດເນາະ ເດີນທາງໄປໄດ້ເງິນເນາະ. ອັນນີ້ຄືດວງສະເພາະວັນທີ 16 ຂອງຄົນວັນພະຫັດເນາະ. ເຮົາມາເບິ່ງເລກໜ້າໄພໍ່ຂອງຄົນວັນພະຫັດເລີຍ ເລກ 9 ເລກ 1 ເລກ 1 ເລກ 9 ເລກ 1 ເລກ 1. ອັນນີ້ຄືດວງຂອງຄົນວັນພະຫັດເນາະ ຕົວເລກຂອງຄົນວັນພະຫັດໃນວັນທີ 16 ເນາະ. ເອົາມາໄປວັນສຸກເດີ ຜູ້ໃດເກີດວັນສຸກ ພິມຄຳວ່າວັນສຸກ ແລ້ວກະ 16 ມາຫາແມ່ຂວັນເນາະ ເພື່ອມາຮັບຊົມຮັບຟັງ. ຂໍໃຫ້ຄົນວັນສຸກເປັນວັນທີ່ໂຊກດີເນາະ ຟັງເພື່ອເປັນໄກດ໌ລາຍ ຟັງເພື່ອເປັນແນວທາງເດີທຸກຄົນເດີ. ແລະ ຫຼັງຈາກນີ້ເນາະ ໄລຟ໌ສົດແລ້ວ ເບິດໄລຟ໌ນີ້ ແມ່ຈະມາເລົ່າຄວາມຝັນ ແລ້ວກະຊິມອບຕົວເລກມົງຄຸນ ແຕ່ແມ່ກະຊິຈູດເລກທູບສະຫຼອງສັດທາເພິ່ນຄືເກົ່າເນາະ ສະຫຼອງສັດທາເພິ່ນຄືເກົ່າ. ຄົນວັນສຸກເນາະ ຂໍໃຫ້ວັນສຸກເປັນວັນທີ່ໂຊກດີ ເຮັງໆ ປັງໆ ເນາະ ໃນວັນທີ 16 ນີ້ເດີ. ວັນທີ 16 ນີ້ເນາະ ເພິ່ນວ່າຄົນວັນສຸກໃນຊ່ວງມື້ນີ້ເນາະ ເຈົ້າຈະໄດ້ຮັບຂ່າວ. ໄພ້ໃບນີ້ບອກວ່າຂ່າວກ່ອນເນາະ ໄພ້ໃບນີ້ມາບອກວ່າຂ່າວ ຂ່າວຂອງຄົນວັນສຸກ. ຄົນວັນສຸກຈະໄດ້ຮັບຂ່າວທີ່ບໍ່ດີ ທີ່ບໍ່ດີໝາຍເຖິງວ່າອີ່ຫຍັງ? ຄວາມເຈັບຄວາມປວດເນາະ ຂອງຍາດຕິພີ່ນ້ອງ ຂອງທຸກຄົນທີ່ວ່າ ທີ່ຮູ້ຈັກເຮົາ ຫຼືຈະໄດ້ຮັບຂ່າວສິ່ງທີ່ ເອີ້ນນະ ແບບວ່າມີຄົນເສຍໃຈແລ້ວມາຫາຄົນວັນສຸກ ຢາກໃຫ້ຄົນວັນສຸກນີ້ແນະນຳ ແລະກະປອບໂຍນເນາະ. ອັນນີ້ຄືດວງຂອງຄົນວັນສຸກ ຂ່າວເພິ່ນບອກວ່າມາກ່ອນເນາະ ເພິ່ນວ່າຄົນວັນສຸກເນາະ ໜ້າວຽກການເງິນໃນມື້ນີ້ຢາກຕຶງຄຽດເດີ. ດວງຂອງຄົນວັນສຸກການເງິນມື້ນີ້ ສະເພາະວັນທີ 16 ນີ້ມີຄວາມຕຶງຄຽດເນາະ ແລະຈະໄດ້ຈັບເງິນກ້ອນ ແລະໃຫ້ກວດເຊັກລະບົບ ລະບົບຫຍັງ? ລະບົບການຂັບເຄື່ອນພາຍໃນເຮືອນເນາະ ຫຼືເປັນຍານພາຫະນະເນາະ ຫຼືວ່າໂປ່ມໄຟຟ້າເນາະ ທໍ່ນ້ຳ ແທັງນ້ຳ ອ່າງ ວັດຖຸທີ່ວ່າເປັນເຄື່ອງໃຊ້ໃນເຮືອນ ໃຫ້ກວດເຊັກໃຫ້ດີໆເດີ. ໄພ້ໃບນີ້ບອກວ່າໃຫ້ກວດເຊັກລະບົບໄຟຟ້າ ລະບົບການຂັບເຄື່ອນເນາະ ທີ່ວ່າເປັນວັດຖຸຢູ່ໃນເຮືອນນີ້ ໃຫ້ກວດພົບ ໃຫ້ເບິ່ງດີໆເນາະ ແລ້ວກໍສ້ອມແປງເນາະ ຢ່າໃຫ້ມັນຫັກ ຢ່າໃຫ້ມັນເປ່ເພ ເພື່ອເສີມດວງຕົວເອງ. ເພິ່ນບອກວ່າການເງິນນີ້ ໃນມື້ນີ້ເນາະ ຢາກມີການຝືດເຄືອງ ແລະຢາກມີການຕິດຂັດ ແລະສຸຂະພາບຂອງຄົນວັນສຸກໃນມື້ນີ້ເນາະ ໄພ້ໃບນີ້ຢາກບອກວ່າເຈົ້າຈະປວດເມື່ອຍ ໃຫ້ເຈົ້າຫັ້ນພັກຜ່ອນ ຫາເວລາພັກຜ່ອນ ຫາເວລາເປັນຂອງຕົວເອງ ຢ່າຫັກໂຫມໜ້າວຽກ ຢ່າໃຊ້ຊີວິດຕົວເອງນີ້ເຂົ້າໃນໜ້າວຽກນີ້ຫຼາຍຈົນເກີນໄປເນາະ. ໄພ້ໃບນີ້ບອກວ່າໃຫ້ປະຢັດຊີວິດ ໄພ້ໃບນີ້ບອກວ່າຢາກໃຫ້ຄົນວັນສຸກນີ້ປະຢັດຊີວິດ ໃຫ້ຮັກສາຕົວເອງ. ບ່ອນໃດທີ່ວ່າຈະສ້າງຄວາມສຸກໃຫ້ກັບຄົນວັນສຸກ ໃຫ້ຄົນວັນສຸກນີ້ໄປຫາ ໄປພົບເນາະ ໄປຣີແລັກຮ່າງກາຍ ຫຼືວ່າໄປສາຫົວ ໄປນວດສະປາ ໄປນວດໜ້າຫຍັງກໍໄດ້ເນາະ. ແລ້ວຄົນວັນສຸກເນາະ ຢ່າຢູ່ກັບທີ່ເດີ ຢ່າຢູ່ກັບທີ່ ເພາະວ່າສະຖານທີ່ເກົ່າໆ ສະຖານທີ່ເດີມໆ ອາດຈະເຮັດໃຫ້ຄົນວັນສຸກມື້ນີ້ມີອາລົມຫງຸດຫງິດເນາະ ມີອາລົມບໍ່ດີເນາະ. ບາງຄົນກໍອາດຈະຕັ້ງຊົງຂຶ້ນເນາະ ຄວາມຄິດຄວາມດັນມັນຈະເກີດຂຶ້ນ ເພາະວ່າຫຼາຍບັນຫາທີ່ວ່າຄົນວັນສຸກຈະໄດ້ແກ້ໃນມື້ນີ້ເນາະ ລ້ວນແລ້ວແຕ່ເປັນບັນຫາທີ່ຂອງຄົນໃກ້ຄຽງ ບໍ່ແມ່ນບັນຫາຂອງຕົວເອງ. ຄົນວັນສຸກຈະເປັນຄົນແກ້ໄຂບັນຫາໃຫ້ກັບຄົນທີ່ໃກ້ຄຽງ. ໄພ້ໃບນີ້ຢາກບອກວ່າ ຢາກໃຫ້ຄົນວັນສຸກເນາະ ມື້ນີ້ໃຫ້ໄປເສີມດວງເດີ ໃຫ້ໄປເສີມດວງ ໄປຖວາຍຄ່ານ້ຳຄ່າໄຟ ໄປຖວາຍພັດຕາຫານເພນເນາະ ເຮັດພາເຂົ້າພານາກ ແລະກໍໄປຈູດທູບຂໍພອນກັບສິ່ງສັກສິດ ສະຖານທີ່ຢູ່ໃກ້ທ່ານ ແລະ ທ່ານທີ່ສະດວກໄປທີ່ສຸດເນາະ ຂອງຄົນວັນສຸກ. ໄພ້ໃບນີ້ຢາກບອກວ່າ ຢາກໃຫ້ຄົນວັນສຸກອາບນ້ຳມົນເນາະ ໃຫ້ຜ່ອນຄາຍ ແລະ ໃຫ້ໄປຈູດທູບເນາະ ຂໍພອນ ໄຫວ້ພະຂໍພອນຢູ່ໜ້າພະປະທານ ຫຼື ສາລາໂຮງທຳເນາະ ຢູ່ໃກ້ຄຽງກັບບ້ານເຮົາ ອັນໃດທີ່ວ່າເຮົາສະດວກໃຫ້ເຮົາໄປເຮັດ ແລ້ວກະແຕ່ງຂັນຫ້າ ແລ້ວເອົາເງິນໃສ່ເທົ່າທີ່ຕົວເອງເຮັດໄດ້ເນາະ ກະຍໍຂຶ້ນ ແລະ ບອກວ່າ ຜູ້ຂ້າຊື່ນາງນີ້ ຊື່ທ້າວນີ້ ຢູ່ບ້ານນັ້ນບ້ານນີ້ ມາຍໍຂັນຫ້າ ຂໍຖວາຍເງິນຄ່ານ້ຳຄ່າໄຟໃຫ້ເປັນປັດໄຈເນາະ ຊ່ວຍເຫຼືອຄ້ຳຈູນພະພຸດທະສາສະໜາຂອງອົງພະສຳມາສຳພຸດທະເຈົ້າເດີ. ຫາກວ່າຊີວິດລູກມື້ນີ້ ໃນວັນທີ 16 ມີການຕິດຂັດໃນການເງິນ ບໍ່ວ່າຈະເປັນສຸຂະພາບ ບໍ່ວ່າຈະເປັນໜ້າວຽກອີ່ຫຍັງກະຢ່າ ທີ່ຢູ່ອ້ອມຂ້າງຂອງລູກເນາະ ທີ່ວ່າມັນມີຄວາມທີ່ວ່າບໍ່ດີ ມີຄວາມຫຍຸ້ງຍາກຂັດສົນ ຂໍໃຫ້ອານິສົງໃນການໃຫ້ຖວາຍທານໃນມື້ນີ້ ເປັນປັດໄຈໃນມື້ນີ້ ຂໍໃຫ້ສິ່ງເຫຼົ່ານີ້ທີ່ມີຄວາມຫຍຸ້ງຍາກເກີດກັບຊີວິດວາສະໜາຊາຕາຂອງຜູ້ຂ້າທີ່ມີຄວາມຕິດຂັດນີ້ ໃຫ້ສາບສູນສິ້ນໄປເນາະ ແລະ ຈາກນີ້ໄປຜູ້ຂ້າຍໍຂັນຫ້າ ຂໍອະທິຖານເອົາຄວາມດີ ບຸນໃດທີ່ຜູ້ຂ້າເຄີຍທຳ ບຸນໃດທີ່ຜູ້ຂ້າເຄີຍສ້າງ ບໍ່ວ່າຈະເປັນໃນສາສະໜາ ບໍ່ວ່າຈະເປັນມະນຸດສັງຄົມໂລກເນາະ ຫຼື ສ່ວນລວມທັງຫຼາຍ ຂໍໃຫ້ຜົນບຸນເຫຼົ່ານັ້ນ ຈົ່ງປະສິດທິຜົນແກ່ຂ້າພະເຈົ້າ ແລະ ເຮັດໃຫ້ຂ້າພະເຈົ້າ ອຸປະຖຳຄ້ຳຊູໃຫ້ຂ້າພະເຈົ້າ ໃຫ້ມີໜ້າວຽກການເງິນການງານ ທຸລະກິດການຄ້າການຂາຍ ສຸຂະພາບຄອບຄົວ ໃຫ້ມີຄວາມລາບລື່ນ ໃຫ້ເປັນຄົນທີ່ມີໂຊກ ມີໄຊ ມີໄຊຊະນະເກີດຂຶ້ນ. ຄົນວັນສຸກໄປອະທິຖານເດີ ມື້ນີ້ເນາະ ຄົນວັນສຸກໄປອະທິຖານ ແລ້ວຄົນວັນສຸກຈະຜ່ານໄປໃນຂໍ້ນີ້ເນາະ. ອັນນີ້ໃຫ້ໄປເສີມດວງແກ້ເຄັດກ່ອນເນາະ. ໄພ້ໃບນີ້ມາບອກໃຫ້ຄົນວັນສຸກ ຟັງແມ່ຂວັນເວົ້າ ຢາກເຮັດຕາມກໍໄດ້ ບໍ່ເຮັດກໍໄດ້ເດີ. ແລະຈາກນັ້ນເນາະ ເພິ່ນບອກວ່າການເງິນໃນມື້ນີ້ຖືວ່າມີຄວາມຕຶງຄຽດເນາະ ແລະອີກບາງຄົນເນາະ ຄົນເກີດວັນສຸກອາດຈະຢູ່ໃນການຮັກສາບຸກຄົນໃດຄົນໜຶ່ງທີ່ຢູ່ໃກ້ໂຕເນາະ ອາດຈະເປັນພໍ່ເປັນແມ່ ເປັນອ້າຍເປັນເອື້ອຍເປັນນ້ອງກໍໄດ້ເນາະ ທີ່ບໍ່ສະບາຍເນາະ. ເພາະສະນັ້ນແລ້ວ ໄປແກ້ເຄັດແກ້ດວງເດີ ຄົນວັນສຸກ. ເພິ່ນບອກວ່າຄົນໂສດ ໂສດແບບຫງຸດຫງິດ ອາລົມບໍ່ດີ ອາລົມຂຶ້ນສູງເນາະ ອາລົມນີ້ແປປວນເດີ. ໃນທາດໃນຂັນຂອງຄົນວັນສຸກນີ້ ອາດຈະມີຄວາມເຈັບປວດໃນຮ່າງກາຍເນາະ ປວດຫຼັງ ປວດແອວ ແລະຖ້າຫາກວ່າເປັນຜູ້ຍິງ ຈະເປັນໃນລະບົບຂອງຜູ້ຍິງ ຈະເປັນໃນລະບົບຂອງຜູ້ຍິງ. ຜູ້ຍິງຈະມີລະບົບຫຍັງ? ມົດລູກ. ຜູ້ຍິງນີ້ຈະມີລະບົບອັນໃດ? ບໍ່ມີເນາະ ມີແຕ່ມົດລູກນີ້ ກ່ຽວກັບເຂົາເອີ້ນວ່າພະຍາດຍິງເນາະ ໃຫ້ກວດເຊັກຄືນ. ແລະສຳຄັນເນາະ ຄົນວັນສຸກຢ່າອົດຍ່ຽວ. ຖ້າເຈົ້າອົດຍ່ຽວອົດເບົາ ເຈົ້າເຈັບຍ່ຽວ ເຈົ້າອົດ ເຈົ້າບໍ່ໄປ ເຈົ້າຈະມີພາວະທີ່ວ່າໜ່ວງທ້ອງເດີ ເຈົ້າຈະໜ່ວງທ້ອງ. ໄພ້ໃບນີ້ມັນບອກເນາະ ດວງຂອງເຈົ້າມື້ນີ້ ຂໍໃຫ້ເຈົ້າໄປວັດ ແລະຕັ້ງສະຕິຕັ້ງໃຈເນາະ. ແລະສິ່ງທີ່ສຳຄັນ ໃຫ້ລະມັດລະວັງຄົນທີ່ຢູ່ໃນເຮືອນເນາະ ຖ້າຫາກວ່າບຸກຄົນໃດທີ່ວ່າເປີດຫ້າງຮ້ານເນາະ ໃຫ້ກວດເຊັກລະບົບທຸກຢ່າງພາຍໃນເຮືອນນີ້ໃຫ້ມັນດີຂຶ້ນເນາະ. ອັນນີ້ຄືດວງຂອງຄົນວັນສຸກເນາະ ອັນນີ້ຖືວ່າເປັນໄພ້ເຕືອນ ແລະກໍໄພ້ຂ່າວເດີ ໃນຊ່ວງວັນທີ 16 ນີ້ເນາະ. ແລະຢ່າລືມເນາະ ໃນສິ່ງທີ່ແມ່ຂວັນແນະນຳໃຫ້ຄົນວັນສຸກນີ້ໄປແກ້ດວງຂອງຕົວເອງເນາະ. ແລະກະຖ້າວ່າຄົນທີ່ມີຄູ່ແລ້ວເນາະ ອາດຈະເມື່ອຍ ຄວາມເມື່ອຍນີ້ເກີດຂຶ້ນເນາະ ແບບທະວີຄູນ ເມື່ອຍທັງຈິດ ເມື່ອຍທັງໃຈເນາະ. ແລະເລື່ອງບັນຫາຂອງຄົນອື່ນ ຄົນວັນສຸກຢ່າເຂົ້າໄປກ່ຽວຂ້ອງ ຄົນວັນສຸກຢ່າສູ່ໄປແກ້ໄຂໃຫ້ເຂົາເນາະ ເພາະວ່າໃຫ້ເອົາຕົວເອງ ບັນຫາຕົວເອງໃຫ້ມັນຜ່ານເນາະ. ໃນຊ່ວງວັນທີ 16 ນີ້ ຖືວ່າແມ່ຂວັນເປັນກຳລັງໃຈໃຫ້ເນາະ ເຖິງວ່າໄພ້ໃບນີ້ມັນມາບອກຂ່າວເນາະວ່າ ດວງຂອງຄົນວັນສຸກເນາະ ຕິດຂັດ ກໍຂໍໃຫ້ໄປແກ້ໃນສິ່ງທີ່ແມ່ຂວັນແນະນຳ ແລະຄົນວັນສຸກຈະມີຄວາມໂຊກດີເກີດຂຶ້ນເນາະ. ອັນນີ້ຄືດວງຂອງຄົນວັນສຸກ ໄພ້ໃບນີ້ເນາະ ດວງຂອງຄົນວັນສຸກ ເລກເນາະ ແມ່ຂວັນກໍຈະໃຫ້ໄປຕາມວັນເນາະ ຈະມີເລກ 4 4 1 4 4 1 ເນາະ. ອັນນີ້ດວງຂອງຄົນວັນສຸກ ຖືວ່າດວງຂອງຄົນວັນສຸກມື້ນີ້ບໍ່ເຮັງເດີ ບໍ່ເຮັງເນາະ ບໍ່ປັງ ເພາະວ່າເພິ່ນຈະໄດ້ຮັບຂ່າວອະວະມົງຄຸນ ຫຼືວ່າເພິ່ນຈະໄດ້ໄປຮ່ວມງານຂາວດຳ ເພິ່ນຈະໄດ້ໄປຮ່ວມງານເນາະ. ແລະກະການເງິນຂອງເພິ່ນມື້ນີ້ຢາກຕຶງຄຽດ ແລະກະພະຍາຍາມເນາະ ສະຫງົບສະຕິອາລົມເດີ ຄົນວັນສຸກໃນຊ່ວງມື້ວັນທີ 16 ມື້ນີ້ເນາະ. ເອົາ ເຮົາຈະມາໄປດວງຄົນວັນເສົາເດີ. ຜູ້ໃດເກີດວັນເສົາ ພິມຄຳວ່າວັນເສົາ ເລກ 16 ເຂົ້າມາເນາະ. ຖ້າວ່າແມ່ຂວັນທຳນາຍໄປເນາະ ແມ່ຂວັນອ່ານຕາມເນື້ອຫາຂອງໄພ້ເນາະ ດວງຂອງຄົນວັນສຸກ ດີແມ່ກໍບອກວ່າດີ ບໍ່ດີແມ່ກໍບອກວ່າບໍ່ດີເນາະ. ແລ້ວກະແມ່ກະຫາວິທີແກ້ໄຂໃຫ້ກັບຄົນວັນສຸກ ບໍ່ໃຫ້ຕົກມົກຕົກໃຈເນາະ. ຟັງແລ້ວກໍຊິວ່າ ໂອ້ຍ ແມ່ຂວັນຄືເວົ້າເປັນຕາຢ້ານແທ້ ດວງຂ້ອຍບໍ່ດີ ທັງໆທີ່ວ່າຂ້ອຍກໍດີມາຕະຫຼອດ. ແມ່ນເນາະ ວ່າເຮົາດີຕະຫຼອດ ມັນກໍເປັນບາງມື້ບາງຊົ່ວໂມງເນາະ ແຕ່ວ່າອັນນີ້ມັນກໍເປັນພຽງທີ່ວ່າເຮົາອ່ານໄພ້ເນາະ ເຮົາອ່ານໄພ້ທຳນາຍດວງ ເຮົາຢາກຮູ້ເນາະ. ດວງຂອງຄົນວັນເສົາເນາະ ຜູ້ໃດເກີດວັນເສົາ ພິມຄຳວ່າວັນເສົາ ແລ້ວກໍເລກ 16 ມາຫາແມ່ຂວັນເນາະ. ເລກ 16 ມາຫາແມ່ຂວັນ. ຂໍດວງຄົນວັນເສົາເດີ ປະຈຳວັນທີ 16 ນີ້ເນາະ ຂໍໃຫ້ຄົນວັນເສົາເປັນວັນທີ່ໂຊກດີເດີ. ສິ່ງໃດທີ່ຕິດຂັດ ສິ່ງໃດທີ່ຂ້ອງຄາ ຂໍໃຫ້ໄພ້ນີ້ອ່ານດວງເນາະ. ໂອ້ ຂົນລຸກ ໜັງຫົວລຸກ ຄົນວັນເສົາເນາະ ຊິກເຊັນແຮງເດີ. ໄພ້ໃບນີ້ມາບອກວ່າ The World ເນາະ The World ມາບອກວ່າຄົນວັນເສົາໃນວັນທີ 16 ນີ້ ຄົນວັນເສົາຈະໄດ້ເລີ່ມຕົ້ນສິ່ງທີ່ໃໝ່ໆ ສິ່ງທີ່ຕົວເອງລໍຄອຍເນາະ ທີ່ຜ່ານມາ. ຄົນວັນເສົາເນາະ ໄພ້ໃບນີ້ມາບອກວ່າວັນທີ 16 ນີ້ ເຈົ້າຈະໄດ້ຮັບຜົນສຳເລັດ ແລະ ການເງິນທີ່ເຈົ້າລໍຄອຍ ການເງິນທີ່ເຈົ້າຖ້າຢູ່ເນາະ ເຈົ້າຈະໄດ້ຮັບ ຈະມີຜູ້ຍິງເຂົ້າມາໃຫ້ຄວາມຊ່ວຍເຫຼືອ ແລະ ແບ່ງເບົາ ແບ່ງປັນໜ້າວຽກການເງິນການງານ ໃຫ້ກັບຄົນວັນເສົາ. ຖ້າວ່າຄົນວັນເສົາເນາະ ເຮັດຕິດຕໍ່ພົວພັນທຸລະກິດ ທຸລະກຳການເງິນ ຫຼືວ່າອາດຈະໄປກູ້ຢືມເງິນເນາະ ຢູ່ແບັງບໍ ຢູ່ໃສເນາະ ໄພ້ໃບນີ້ບອກວ່າຄົນວັນເສົາໄດ້ເດີ ແລະ ໜ້າວຽກທີ່ລໍຄອຍເນາະ ຈະໄດ້ຮັບຂ່າວເຂົ້າມາຂັບເຄື່ອນ ເນາະ ເພີ່ມເຕີມຂຶ້ນອີກ ເຮັດໃຫ້ຄົນວັນເສົານີ້ມີພະລັງງານທາງບວກນີ້ສູງເນາະ. ໄພ້ໃບນີ້ບອກວ່າຄົນວັນເສົາເຮັງຢືນໜຶ່ງເນາະ. ໄພ້ໃບນີ້ບອກວ່າຄົນວັນເສົາເຮັງຢືນໜຶ່ງ. ການເງິນການງານຂອງຄົນວັນເສົາໃນມື້ວັນທີ 16 ນີ້ ໄພ້ The World ມາບອກວ່າຄົນວັນເສົາຈະມີຄວາມໂຊກດີ ມີຄວາມລາບລື່ນ ມີໄຊຊະນະ ເພາະວ່າ Sixth Sense ຂອງຕົວເອງແຮງ ຫຼື ດວງບຸນຂອງຄົນວັນເສົານີ້ແຮງເນາະ. ເພິ່ນວ່າບຸນເປີດ ບຸນໜູນນຳເດີ ເປີດທິດເປີດທາງ ເປີດໂຊກເປີດຊັບໃຫ້ກັບຄົນວັນເສົາ. ສຸຂະພາບຂອງຄົນວັນເສົາເນາະ ບໍ່ມີຫຍັງເນາະ ເພິ່ນວ່າເປັນສຸຂະພາບທີ່ແຂງແຮງ. ຄົນວັນເສົາມື້ນີ້ອາລົມດີ ເພີດເພີນເນາະ ຈິດໃຈມ່ວນຊື່ນເນາະ ບາງເບົາ ຄວາມຄິດບາງເບົາເນາະ ບໍ່ຍຶດຖື ບໍ່ຄຽດ ບໍ່ຍຶດຖື ບໍ່ອາຄາດກັບໃຜ ເພາະວ່າໄພ້ The World ມາບອກວ່າໄພ້ແຫ່ງຄວາມສຸກ ໄພ້ແຫ່ງຄວາມໂຊກດີ ເປັນສິ່ງສັກສິດທີ່ຄົນວັນເສົານັບຖືບູຊາ ຈະເປີດທິດເປີດທາງເປີດດວງ. ມື້ນີ້ເນາະ ຄົນວັນເສົາຢາກມີໂຊກມີຊັບ ຫຼັງຈາກຟັງແມ່ຂວັນເວົ້າແລ້ວ ເປີດທິດເປີດທາງຕົວເອງ ບູຊາໝາກໄມ້ຈັກຢ່າງກໍໄດ້ເນາະ ຢູ່ທີ່ສານພະພູມເຮືອນ ຫຼືວ່າຫ້ອງພະ ແລະ ຂໍພອນເພິ່ນ ຂໍໃຫ້ດວງຂອງເຈົ້າກັບເພິ່ນເນາະ ໃຫ້ປະສານກັນ ແລະ ໃຫ້ສິ່ງສັກສິດນີ້ມາໜູນດວງເຈົ້າ ໃຫ້ເປັນຄົນທີ່ມີຄວາມໂຊກດີ. ເພິ່ນບອກວ່າຄົນທີ່ມີຄູ່ແລ້ວຄອບຄົວຈະມີຄວາມສຸກເດີ. ຄົນທີ່ມີຄູ່ແລ້ວຄອບຄົວຈະມີຄວາມສຸກ ເຮັດໃຫ້ຄອບຄົວນີ້ມີຄວາມມັ່ງຄັ່ງສົມບູນເນາະ. ທຸລະກິດການເງິນການງານທີ່ວ່າຄົນວັນເສົາກຳລັງຂັບເຄື່ອນຢູ່ເນາະ ກຳລັງລົງມືທຳ ກໍຈະມີເກນກຳໄລສູງ. ຖ້າວ່າເປັນເຊລ ເປັນຊິບປິງ ເປັນນາຍໜ້າ ຫຼືວ່າເປັນຜູ້ຕິດຕໍ່ພົວພັນ ເພິ່ນບອກວ່າຄົນວັນເສົາກໍຈະມີຄວາມໄດ້ຮັບເກນກຳໄລສູງເນາະ. ເພິ່ນວ່າຄົນວັນເສົານັ່ງຢູ່ເຮືອນກໍມີຊັບເຂົ້າມາຫາ ຈະມີຄົນເຂົ້າມາຕິດຕໍ່ພົວພັນເນາະ. ເປັນເພດຍິງຈະໃຫ້ຄວາມໂຊກດີ. ຄົນວັນເສົາຝັນແມ່ນເດີ Sixth Sense ເລກຄວາມຝັນຕົວເອງ ຫຼື ເລກສະຖານທີ່ປ້າຍເຮືອນເນາະ ສະຖານທີ່ປ້າຍເຮືອນ ເລກທີ່ເຮືອນໃຫ້ໂຊກໄດ້ເດີ. ເພິ່ນບອກວ່າຄົນວັນເສົາເນາະ ຫາກວ່າຄົນວັນເສົາມື້ນີ້ເນາະ ຈະໄດ້ມີການເດີນທາງ ຫຼືວ່າມີຄົນເຂົ້າມາພົບປະເປັນຜູ້ຍິງເນາະ ຈະໃຫ້ຄວາມສຳຄັນເຈົ້າ ຈະໃຫ້ສິ່ງດີໆກັບເຈົ້າ ຈະແບ່ງປັນ ຫຼືວ່າຄົນວັນເສົານີ້ຈະໄດ້ຮັບເງິນກ້ອນເນາະ ຈາກໜ້າວຽກ ແລະກະໂຊກລາບລອຍເນາະ. ອັນນີ້ຄືດວງຂອງຄົນວັນເສົາເນາະ ເພາະວ່າໄພ້ໃບນີ້ບອກວ່າເຮັງຢືນໜຶ່ງເນາະ ດວງຂອງຄົນວັນເສົາເນາະ. ແມ່ຈະອະທິບາຍບໍ່ຫຼາຍເນາະ ເພາະວ່າຄັນເຮັງແລ້ວແມ່ເວົ້າໜ້ອຍໆເນາະ. ແລະກະດວງເລກໜ້າໄພ້ ເອົາໄປຈັບສ່ຽງໄດ້ເດີ ອາໄສດວງຂອງຄົນວັນເສົາ ເພາະວ່າຄົນວັນເສົາມີດວງເຮັງເນາະ. ເລກໜ້າໄພ້ຂອງຄົນວັນເສົາເນາະ ຈະມີເລກ 5 ເລກ 5 ເລກ 1 ເລກ 5 ເລກ 5 ເລກ 1 ເອົາໄປຈັບສ່ຽງໄດ້ເນາະ. ນີ້ດວງຂອງຄົນວັນເສົາເດີ. ເຮົາຈະໄປຄົນວັນທິດເນາະ ວັນສຸດທ້າຍແລ້ວເດີ ປະຈຳວັນທີ 16 ເນາະ. ຜູ້ໃດເກີດວັນທິດ ວັນທີ 16 ເນາະ ພິມຄຳວ່າວັນທິດທີ 16 ມາຫາແມ່ຂວັນ. ຂໍໃຫ້ດວງຂອງຄົນວັນທິດໃນມື້ວັນທີ 16 ນີ້ເປັນດວງທີ່ໂຊກດີ ເຮັງໆ ປັງໆ ໝານໆ ເນາະ. ວັນທິດ ຫ້າຫຼຽນ ຫ້າຫຼຽນມາບອກຂ່າວເລື່ອງການເງິນ ການເງິນມາກ່ອນເລີຍເນາະ ວັນອາທິດ. ວັນອາທິດ ຫ້າຫຼຽນບອກວ່າ ນະເວລາປັດຈຸບັນນີ້ ເງິນທີ່ລໍຄອຍ ຫຼືຈະເຮັດທຸລະກຳສິນເຊື່ອກູ້ຢືມ ໄພ້ໃບນີ້ບອກວ່າຍັງບໍ່ທັນໄດ້ເນາະ. ການເງິນປ່ວຍ ການເງິນຂາດເຂີນ ການເງິນຕຶງເນາະ ຈັບຫົວຫວິດຫາງ ຈັບຫາງບໍ່ຫວິດຫົວເລີຍ ເພິ່ນວ່າ ໃນຊ່ວງເວລານີ້ເນາະ. ເພິ່ນວ່າການເງິນຂອງຄົນວັນອາທິດໃນຊ່ວງເວລານີ້ ເພິ່ນວ່າສຽງຄ່ອຍເນາະ ຕຸກຕາວ່າສຽງຄ່ອຍ ໄດ້ຍິນສຽງຊັດເຈນບໍ່? ການເງິນໃນຊ່ວງເວລາປັດຈຸບັນນີ້ເນາະ ໄພ້ໃບນີ້ຢາກບອກຄົນວັນອາທິດວ່າ ມື້ນີ້ການເງິນຖືກຢຸດຕິງ ຖືກຢຸດນິ່ງ ບໍ່ຕິງວ່າຊີ້ຊະ. ການເຄື່ອນໄຫວຂອງເງິນນີ້ໜ້ອຍລົງ. ມື້ນີ້ຈະມີລາຍຈ່າຍອອກຫຼາຍກວ່າລາຍຮັບເດີ. ລາຍຈ່າຍນີ້ຈະຈ່າຍແບບໜ້າກະດາດ A4 ແຕ່ລາຍຮັບນີ້ບໍ່ຮອດ A4 ເລີຍເນາະ. ເຂົ້າມາດຽວໆກໍໄດ້ຈ່າຍອອກ ແລ້ວກໍຈະໄດ້ຈັບເງິນກ້ອນເກົ່າເນາະ ທີ່ວ່າຄົນວັນທິດນັ້ນອອມໄວ້ ສະສົມໄວ້ ອອກມາຈ່າຍ. ຈ່າຍໃນການສຸຂະພາບ ຈ່າຍໃນການປັບປຸງວັດຖຸສິ່ງຂອງ. ໃນມື້ນີ້ເພິ່ນບອກວ່າດວງຄວາມຮັກຂອງຄົນວັນທິດ ໄພ້ໃບນີ້ມາບອກວ່າ ຫ້າຫຼຽນ ຄວາມຮັກຢາກລອຍໆ ຄວາມຮັກຢາກມຶນຊາ ຄວາມຮັກພິການ ເພິ່ນວ່າ ຄວາມຮັກເກີດຄວາມພິການ ບໍ່ມີຄວາມເອົາໃຈໃສ່ເນາະ ມີຄຳປາກຄຳເວົ້າທີ່ຫັນຫຼັງໃສ່ກັນ ເຮັດໃຫ້ຄົນວັນອາທິດນີ້ມີຄວາມເມື່ອຍ ເມື່ອຍໝົດກຳລັງໃຈ ບໍ່ຢາກສູ້ ບໍ່ຢາກເຮັດ ບໍ່ຢາກທຳເນາະ ເພາະວ່າກຳລັງໃຈຂາດເຂີນ. ເພິ່ນວ່າຄວາມຮັກນີ້ບໍ່ແມ່ນສີຊົມພູ ຄວາມຮັກຖືກຈີກຂາດເດີ. ໄພ້ໃບນີ້ບອກວ່າການເງິນນີ້ ສະດຸດແຮງເນາະ ໄພ້ໃບນີ້ບອກເນາະ. ແລະ ສ່ວນທີ່ວ່າຄົນທີ່ມີຄູ່ເນາະ ຢູ່ໃກ້ຊິດກັນ ຢູ່ໃນເຮືອນຫຼັງດຽວເນາະ ໃຫ້ໃຊ້ສະຕິ ໃຫ້ໃຊ້ປັນຍາ ໃຫ້ໃຊ້ຄວາມໃຈເຢັນ ໃຫ້ໃຊ້ຄວາມລະອຽດອ່ອນເນາະ ເຂົ້າມາບໍລິຫານ ເຂົ້າມາບໍລິຫານຄວາມຮັກ ເຂົ້າມາບໍລິຫານຄອບຄົວ ເຮັດໃຫ້ຄອບຄົວຂອງເຮົານີ້ຜ່ານຈຸດໆນີ້ໄປໄດ້ເນາະ. ຖ້າຫາກວ່າຄົນວັນທິດໃຊ້ອາລົມໂມໂຫ ໃຊ້ອາລົມຮ້ອນເນາະ ເຂົ້າມາຕັດສິນບັນຫາ ໃຊ້ອາລົມຢູ່ເໜືອເຫດຜົນ ທຸກຢ່າງທີ່ຄົນວັນທິດກໍ່ສ້າງຕັ້ງໄວ້ເນາະ ໃນມື້ນີ້ອາດຈະພັງໄວ້ເນາະ ອາດຈະພັງ ອາດຈະເພ ແລະ ການເງິນທີ່ວ່າຈະໄປຕິດຕໍ່ພົວພັນເນາະ ໄພ້ໃບນີ້ຢາກບອກວ່າຢ່າຟ້າວເນາະ ໃຫ້ວິດມື້ນີ້ໄປ ແລ້ວຈັ່ງຄ່ອຍດຳເນີນການໃໝ່ເນາະ. ໄພ້ໃບນີ້ບອກວ່າ ຖ້າຫາກວ່າຄົນວັນທິດມີເງິນກ້ອນ ມີເງິນກ້ອນເກົ່າ ອາດຈະໄດ້ຈັບ ແລະ ຈະເອົາມາໃຊ້ເດີ້. ແລະ ສິ່ງທີ່ສຳຄັນ ຄົນວັນອາທິດໃນມື້ນີ້ຈະໄດ້ຈ່າຍເງິນກ້ອນເນາະ ເງິນເກັບເງິນອອມຂອງຕົວເອງນີ້ອອກມາຈ່າຍໃນສິ່ງທີ່ປະສົບຢູ່ໃນມື້ນີ້ ຄືອັນທີໜຶ່ງເນາະ ຍານພາຫະນະ, ອັນທີສອງ ສຸຂະພາບເດີ້ ໄພ້ໃບນີ້ບອກເນາະ. ຄົນທີ່ເປັນໂສດເນາະ ເພິ່ນບອກວ່າ ບໍ່ຕ້ອງຂາຍຂະໜົມຈີບກໍໄດ້ເດີ້ ບໍ່ຂາຍກໍຢ່າເນາະ. ເພິ່ນບອກວ່າຄົນວັນອາທິດໃນຊ່ວງມື້ນີ້ເນາະ ອາລົມຢາກຫົດຫູ່ເນາະ ໃນຊ່ວງມື້ນີ້. ດວງໂຊກລາບລອຍຂອງຄົນວັນອາທິດເນາະ ບໍ່ມີເດີ້. ດວງໂຊກລາບລອຍຂອງຄົນວັນອາທິດຄ້າຍໆກັນຄືກັບຄົນວັນສຸກເນາະ. ໄພ້ໃບນີ້ຢາກບອກວ່າໃຫ້ຄົນວັນອາທິດໃຊ້ສະຕິຢູ່ກັບຕົວເອງໃຫ້ຫຼາຍຂຶ້ນເນາະ, ພິຈາລະນາເລື່ອງຂອງຕົວເອງ ແລະ ໃຫ້ປ່ອຍວາງທຸກເລື່ອງທີ່ມັນເປັນບັນຫາເຂົ້າມາ. ແລະ ໄພ້ໃບນີ້ຢາກບອກໃຫ້ຄົນວັນອາທິດວ່າ ໃຫ້ໃຊ້ຄວາມສະຫງົບ, ໃຊ້ຄວາມໃຈເຢັນ, ຢ່າຟ້າວຕັດສິນໃຈໄວ, ຢ່າຟ້າວລົງມືທຳແບບຮຸນແຮງ, ໃຫ້ຄ່ອຍຄິດ, ຄ່ອຍພິຈາລະນາ ແລ້ວທຸກຢ່າງຈຶ່ງຈະຜ່ານໄປດ້ວຍດີເນາະ. ອັນນີ້ຄືດວງຂອງຄົນວັນອາທິດເນາະ, ຖືວ່າຄວາມຮັກຢາກປ່ວຍເນາະ, ການເງິນກໍປ່ວຍ, ມີຂໍ້ຕິດຂັດ, ໃຊ້ຄຳປາກຄຳເວົ້າທີ່ເໝາະສົມ, ໃຊ້ຄຳປາກຄຳເວົ້າທີ່ນິ້ມນວນເນາະ, ຢ່າສູ່ຕັດສິນໃຈໄວຫຼາຍຈົນເກີນໄປ, ມັນອາດຈະເຮັດໃຫ້ຄົນວັນອາທິດນີ້ມີຄວາມເຈັບຊ້ຳ ແລະ ສູນເສຍເນາະ. ອັນນີ້ຄືດວງຂອງຄົນວັນອາທິດ. ເລກໜ້າໄພ້ຂອງຄົນວັນອາທິດມີເລກ 5 ເລກ 5 ເລກ 2 ເລກ 5 ເລກ 5 ເລກ 2 ເນາະ. ອັນນີ້ຄືດວງຂອງຄົນວັນອາທິດ. ແລະ ແມ່ຂວັນຈະໄປຈູດທູບເນາະ. ຊ່ວງມື້ວັນທີ 16 ນີ້ ໄພ້ພົມມະຍານ ຂໍໄພ້ພົມມະຍານເນາະ ມາອວຍພອນເນາະ ໃຫ້ຄົນເກີດທັງ 7 ວັນ. ຂໍໃຫ້ໄພ້ພົມມະຍານນີ້ເນາະ ສິ່ງສັກສິດທວຍເທບທັງຫຼາຍທີ່ຢູ່ໃນພົມມະຍານນີ້ເນາະ ມາອວຍພອນໃຫ້ຄົນເກີດທັງ 7 ວັນ. ຂໍໃຫ້ຄົນເກີດທັງ 7 ວັນເປັນວັນທີ່ໂຊກດີ ແລະ ກໍມີໄຊຊະນະມື້ນີ້. ຂໍໃຫ້ຄົນເກີດທັງ 7 ວັນເຮັງໆ ປັງໆ ໝານໆ ແລະ ກໍໜຶ່ງໃນນັ້ນເນາະ ເປັນດວງຂອງແມ່ເຊັ່ນດຽວກັນເນາະ. ເຫັນບໍ່? ໄພ້ພົມມະຍານມາບອກວ່າ ຄວາມບໍ່ທ່ຽງ. ຢາກບອກໃຫ້ຄົນທຸກວັນເນາະ ນັບຕັ້ງແຕ່ວັນຈັນຈົນຮອດວັນອາທິດ ຄວາມບໍ່ທ່ຽງ ເພິ່ນບອກວ່າ ການທີ່ບໍ່ທ່ຽງ ຢ່າສູ່ໄປຍຶດຖືກັບບາງຢ່າງທີ່ມັນເກີດຂຶ້ນກັບເຮົາ. ຈົ່ງປ່ອຍວາງໃນສິ່ງທີ່ມັນເປັນຢູ່, ຈົ່ງໃຊ້ປັດຈຸບັນນີ້ໃຫ້ມັນເປັນປະໂຫຍດເນາະ, ຢ່າໄປຄາດຫວັງເລື່ອງອະນາຄົດ. ໄພ້ໃບນີ້ບອກວ່າ ຢ່າໄປຄາດຫວັງເລື່ອງອະນາຄົດເນາະ, ຈົ່ງເຮັດປັດຈຸບັນນີ້ໃຫ້ມັນດີທີ່ສຸດ. ຖ້າວ່າປັດຈຸບັນນີ້ເຮົາດີທີ່ສຸດແລ້ວ ອະນາຄົດເຮົາກໍມີຄວາມເຂັ້ມແຂງ ແລະ ສິ່ງທີ່ເປັນຢູ່ເນາະ ຢ່າໂຫຍຫາ, ຢ່າສູ່ໄປຊອກຫາ, ໃຫ້ຢູ່ກັບຄວາມເປັນໂຕຂອງໂຕເອງເນາະ, ໃຫ້ພູມໃຈໃນສິ່ງທີ່ໂຕເອງມີ, ໃຫ້ພູມໃຈໃນສິ່ງທີ່ໂຕເອງເປັນ. ແລ້ວໄພ້ໃບນີ້ບອກວ່າ ໃຫ້ຄົນເກີດທັງ 7 ວັນມີໂອກາດ, ມີເວລາ, ໃຫ້ສະຫຼະໂອກາດ, ໃຫ້ສະຫຼະເວລາຂອງໂຕເອງເນາະ, ຊິເປັນໜ້ອຍໜຶ່ງ 1 ນາທີ 5 ນາທີ 10 ນາທີກໍຢ່າເນາະ, ໃຫ້ໄຫວ້ພະສວດມົນ ນັ່ງສະມາທິເນາະ, ຄວາມທີ່ບໍ່ດີເນາະ ມັນຈະຫາຍໄປຈາກຊີວິດເຮົາ. ອັນນີ້ໄພ້ພົມມະຍານມາແບ່ງປັນເນາະ ໃນສິ່ງທີ່ໃຫ້ຄົນເກີດທັງ 7 ວັນເນາະ ໃຫ້ປະຕິບັດ. ແລ້ວຖ້າເຮົາໝັ່ນປະຕິບັດທຳ ທຸກຢ່າງກໍຈະມີຄວາມສຳເລັດເດີ້. ເພິ່ນບອກວ່າໃຊ້ຊີວິດແບບມີສະຕິປັນຍາ ຄືການແບ່ງປັນ ໄຫວ້ພະສວດມົນ ແລະກະຄວາມເມດຕາທຳ. ຈົ່ງເອົາຄວາມເມດຕາທຳນີ້ມາເຂົ້າໃນຊີວິດຂອງເຮົາ ແລະ ທຸກຢ່າງເຮົາຈະຜ່ານເນາະ. ອັນນີ້ຄືດວງຂອງທຸກຄົນເນາະ, ອັນນີ້ເປັນໄພ້ຂອງພົມມະຍານທີ່ວ່າແນະນຳ ແລະກະແບ່ງປັນໃນສິ່ງທີ່ດີໃຫ້ກັບທຸກຄົນທຸກວັນເກີດເລີຍເນາະ.